ສະບາຍດີເນາະ, ຕອນນີ້ກໍຢູ່ກັບຊ່ອງຊ້າງພົມ Channel ເນາະ. ມື້ນີ້ຊິມາບອກວິທີການປ່ຽນພາສາລຸ້ນນີ້ນະທຸກຄົນ. Infinix Smart 9 ເນາະ, ເຮົາມາເບິ່ງກັນເລີຍເນາະທຸກຄົນ. ກ່ອນອື່ນກໍມາທີ່ຕັ້ງຄ່າເນາະ, ຈາກນັ້ນກໍເລື່ອນມາທີ່ System ເນາະ, ຈາກນັ້ນເລື່ອນມາທີ່ Language Input ຕົວທີໜຶ່ງເລີຍເນາະ. ຈາກນັ້ນເຂົ້າໄປທີ່ Language ຈາກນັ້ນກໍມາທີ່ນີ້ທຸກຄົນ ຫຼືວ່າເອົາພາສາໄທນີ້ກໍໄດ້ເນາະ, ຖ້າຢາກໄດ້ພາສາອື່ນກໍຄື Other Language ເນາະ. ເຮົາກໍສາມາດເລືອກໄດ້ຫຼາຍພາສານະທຸກຄົນ. ຄືທີນີ້ເຮົາຊິເອົາເປັນພາສາລາວເນາະ, ກໍຕິກໄປເລີຍ ລາວ Language ພາສາລາວ ຫຼືວ່າຊິໃຊ້ໄທ ເຮົາກໍໃຊ້ເປັນໄທເນາະທຸກຄົນ. ເອົາໄທຂຶ້ນກໍຄືໃຊ້ພາສາໄທເນາະ, ຖ້າເອົາລາວຂຶ້ນກໍເປັນພາສາລາວ, ຖ້າເອົາ English ຂຶ້ນກໍເປັນພາສາອັງກິດເນາະທຸກຄົນ. ກໍຈະປະມານນີ້ເນາະ, ສຳລັບວິທີການປ່ຽນ Language ຫຼືວ່າປ່ຽນພາສາຂອງໂທລະສັບລຸ້ນ Infinix Smart 9 ເນາະ. ຂອບໃຈທຸກຄົນເນາະ, ຈັ່ງໃດກໍຝາກກົດຕິດຕາມໃຫ້ແດ່ເດີ.